ມາເວົ້າມ່ວນອີກແລ້ວ. ສະບາຍດີທຸກໆທ່ານເນາະ ໃນກຸ່ມເນາະ ອາຈານທັງຫຼາຍ. ມື້ນີ້ຊິມາອັດຄລິບ ກໍມີຫຼາຍທ່ານຕ້ອງການວິທີແຊມສຽງ ແຕ່ວ່າຍັງບໍ່ຮູ້ເນາະ. ບາງທ່ານອາດຈະຮູ້ແລ້ວເນາະ ແຕ່ວ່າອັນນີ້ຂ້າພະເຈົ້າກໍຜ່ານການສຶກສາຢູ່ໃນກຸ່ມຫັ້ນລະ ແຕ່ວ່າຜ່ານຫຼາຍອາຈານ. ສະນັ້ນກໍຢາກອັດຄລິບອັນນີ້ໄວ້ໃຫ້ບັນດາທ່ານທີ່ຍັງບໍ່ຮູ້ໄດ້ເບິ່ງ ແລະ ໄດ້ເຮັດໃຫ້ມັນມ່ວນ ແລະ ໄປຫຼິ້ນ. ຂັ້ນຕອນທຳອິດເນາະ ເຮົາຢາກໄດ້ສຽງ ສົມມຸດໂຕນີ້ ເຮົາຢາກໃສ່ສຽງແຄນ ສົມມຸດເນາະ ຄລິກຂວາ ຄລິກຂວາ ແລ້ວກໍຂຶ້ນໄປທີ່ວິນໂດ ວິນໂດ ແລ້ວກໍລົງມາວອຍ ທີ່ວອຍນີ້ ລົງມາທີ່ວອຍ ແລ້ວກໍເລືອກສຽງ ເລືອກສຽງ ສົມມຸດ ສຽງແຄນມັນຢູ່ສຽງທີເທົ່າໃດເນາະ ປະມານ ເລືອກເບິ່ງ ຢູ່ສຽງທີເທົ່າໃດ ເບິ່ງກ່ອນ 23 ເນາະ ສົມມຸດສຽງແຄນເນາະ ອັນນີ້ລະ ອັນນີ້ເຮົາຕັ້ງເລກ 0 ໄວ້ກ່ອນກໍໄດ້ ເລກ 0 ແລ້ວມາເຮົາຊິແຊມວ່າໂຕໃດໃຫ້ມັນມ່ວນ ໃຫ້ມັນມີສຽງນຳບໍ່ນຳ. ໂຕນີ້ເຮົາປິດເລີຍ ເມົາເບື້ອງນີ້ ໄມ້ຕິກໂຕນີ້ປິດເລີຍ ເຮົາບໍ່ຕ້ອງແຊມເບື້ອງນີ້ ແຊມເບື້ອງດຽວນີ້ກໍໄດ້. ຄລິກໂຕນີ້ ຄລິກ ເອົາເລກທີເທົ່າໃດໃຫ້ມັນແຮງທຳມະດາ ເອົາທີ 100 ຊະເນາະ 100 ໂອເຄ. ຄັນຢາກແຊມໃຫ້ສຽງມັນຍາວກໍໃສ່ໂຕນີ້ ແຕ່ອັນນີ້ຂ້າພະເຈົ້າບໍ່ໃສ່ເນາະ. ແລ້ວກໍໂຕນີ້ກໍປິດ ໃສ່ອັນນີ້ກໍໄດ້ ແລ້ວກໍລອງສ່ຳນີ້ກ່ອນເນາະ ແລ້ວກໍຂຶ້ນໄປທີ່ວິນໂດ ເອົາ PC ຄີບອດ 1 ລອງ ແຕ່ວ່າສຽງມັນຍັງບໍ່ມີໂຕນຳເທື່ອ ເຮົາເພີ່ມເລກກໍໄດ້ ໃສ່ 125 24 ກໍໄດ້ເນາະ ຂຶ້ນໄປ. ບັນດາທຸກໆສຽງກໍຄືກັນ ຕ້ອງໄດ້ເຮັດແບບນີ້ ຄືສຽງໂອແກນເນາະ ຂ້າພະເຈົ້າໄດ້ແຊມແລ້ວເນາະ ນີ້ ໄດ້ແຊມແລ້ວກໍຄາວນີ້ເບິ່ງ ນີ້ ສຽງໂອແກນໂຕນີ້ຂ້າພະເຈົ້າໄດ້ແຊມ ເບິ່ງຕາມວິດີໂອ ຕາມຄລິບນີ້ ວ່າໂຕໃດມັນໝາຍ ໂຕໃດມັນບໍ່ໝາຍ. ຖ້າເຮົາໃສ່ໂຕນີ້ມັນຈະເປັນສຽງຍາວນຳ. ກໍມີແຕ່ສ່ຳນີ້ແຫຼະ ຊິມາໃຫ້ບັນດາທ່ານເບິ່ງ. ຢ່າລືມ ໄດ້ແຊມແລ້ວ ເຊບລົງກຸ່ມໃຫ້ເບິ່ງແດ່. ຂ້າພະເຈົ້າກໍມີຄວາມຮູ້ເລັກໆນ້ອຍໆສ່ຳນີ້. ລອງເຊບໃຫ້ຟັງ ລອງເຊບໃຫ້ບັນດາທ່ານຟັງຈັກໜ້ອຍເບິ່ງ ມ່ວນບໍ່ມ່ວນຢ່າຕິເດີ. ບໍ່ຮູ້ແລ້ວ. ຈົບພຽງສ່ຳນີ້.